ພີ່ນ້ອງ ເລີ່ມຊິກັບມາປົກກະຕິແລ້ວເດີພີ່ນ້ອງເດີ. ຖ່າຍຄລິບຊິປົກກະຕິ ເລີ່ມຊິເຂົ້າທີ່ເຂົ້າທາງແລ້ວແຫຼະພີ່ນ້ອງ. ຄັນບໍ່ມີຫຍັງມາສະດຸດອີກເນາະພີ່ນ້ອງ. ທັກທາຍສະບາຍດີກັນເດີ ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນພີ່ນ້ອງ. ບັນຍາກາດຍາມແລງ ປ່າກ້າກະຂຽວແລ້ວໄດ໋ ແນມລົງໄປກະ ຂ້ອຍຊິລົງໄປຣີວິວຕາກ້າຢູ່ພີ່ນ້ອງ. ຈັກວ່າໃກ້ຊິພໍດຳບໍ່ຈັກ ບໍ່ເຫິງພີ່ນ້ອງ. ອັນນີ້ມື້ນີ້ວັນສິນດັບເນາະ ປະມານ 9 ຄ່ຳ ກໍປະມານຍັງອີກ ໄລ່ກະ 9 ມື້ 10 ມື້ນີ້ແຫຼະພີ່ນ້ອງ ກໍຊິດຳແລ້ວ. ຫາກທັນໄດ້ລົງໄປສ່ອງເບິ່ງກ້າໄດ້ ຄາດຄະເນໄປກ່ອນ. ບັນຍາກາດຍາມແລງພີ່ນ້ອງ ດຽວຊິບຸກບືນເດີພີ່ນ້ອງເດີ ບຸກບືນອັນ ຊິໃຫ້ມັນເຖິງຍອດເດືອນນີ້ນະ. ເດືອນນີ້ນັ້ນ ມັນບໍ່ເຖິງແຫຼະພີ່ນ້ອງ ເດືອນຕໍ່ໄປນະຊິໃຫ້ມັນເຖິງ ຊິລົງຄລິບດຸໆເນາະ ແລ້ວກໍຝາກເບິ່ງຝາກຊົມ ຝາກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີ ໃຫ້ຍອດມັນເຖິງ. ໃຫ້ຍອດຫຼຽນມັນເຖິງ 100 ຫຼຽນ ໃຫ້ເພິ່ນ ມັນຕັດຍອດໄດ້ ພໍຊິໄດ້ອັນ ເງິນອັນ ຊື້ຜຸຍ ຈ້າງຄົນດຳນາແດ່ພີ່ນ້ອງ. ຫາກຄືຊິອອກຕາມຫຼັງດຳນາ ຊ່ວງດຳນາແລ້ວພຸ້ນແຫຼະ. ເພາະວ່າເດືອນຫຍັງເດືອນນີ້ ມິຖຸນາພີ່ນ້ອງ ມິຖຸນາເປັນເດືອນ 6 ມິຖຸນານີ້ບໍ່ໄດ້ ຊິໄດ້ເປັນເດືອນຕໍ່ໄປ ເດືອນ 7 ພີ່ນ້ອງ. ເດືອນ 6 ນີ້ບໍ່ໄດ້ແລ້ວ ຊິບືນໃຫ້ມັນໄດ້ເດືອນ 7. ຈັ່ງໃດກໍຝາກເບິ່ງຝາກຊົມ ຝາກເປັນກຳລັງໃຈພີ່ນ້ອງ. ບັນຍາກາດຍາມນີ້ມັນກະຊິມ່ວນໃນສາຍຕາແດ່ເນາະ ຊິອັນ ເບິ່ງກະຊິເປັນຕາຢາກເບິ່ງແດ່ພີ່ນ້ອງ. ເຂົ້າພວມຂຽວ ອັນນີ້ແມ່ນເຂົ້ານາຫວ່ານ ເພາະວ່າມັນຊິມາສະດຸດໃນຊ່ວງດຳນາພີ່ນ້ອງ ຊິບໍ່ໄດ້ຖ່າຍຄລິບເນາະ. ຍ້ອນຫຍັງ? ຍ້ອນດຳນາສອງຜົວເມຍຊິເໝົາໃສ່ກັບການດຳນາໃຫ້ມັນແລ້ວ ແລ້ວກໍຊິບໍ່ໄດ້ພາກັນຖ່າຍຄລິບ ຄັນຖ່າຍຄລິບແລ້ວມັນກໍເສຍເວລາເດ້ພີ່ນ້ອງ ພັດຄົນບໍ່ຫຼາຍເນາະ. ຊິຟ້າວລົກກ້າ ຊິຟ້າວດຳນາ ຄລິບກໍຊິໄດ້ຖ່າຍຢູ່ ແຕ່ກໍບໍ່ໄດ້ເຕັມທີ່ຫັ້ນແຫຼະເນາະ ເພາະວ່າບໍ່ມີຜູ້ເປັນຕາກ້ອງ ຕາກ້ອງຕົວເອງ ແລ້ວກໍນັກສະແດງກໍໂຕເອງພີ່ນ້ອງ ກໍເລີຍຈຳເປັນຕ້ອງໃນໄລຍະ ມັນຊິມາສະດຸດຢູ່ໃນຍາມດຳນານີ້ແຫຼະ. ຖ່າຍແລ້ວກະຊິບໍ່ມີເວລາລົງເນາະ ກາງຄືນມາກະຊິເມື່ອຍ ຊິນອນ ມື້ເຊົ້າກະລຸກແຕ່ເດິກອີກ ແລ້ວກະເຮັດວຽກ ເຮົາເຮັດວຽກນະ ເຮົາຂຶ້ນມາກິນເຂົ້າ ເຮົາກະລົງຕໍ່ ເຮົາບໍ່ໄດ້ພັກເບິດມື້ເບິດເວັນເລີຍພີ່ນ້ອງ ພັກແຕ່ຕອນນອນ ຕື່ນມາແລ້ວລຸຍຕໍ່ ເພາະວ່າກຳລັງເຮົາບໍ່ຫຼາຍເນາະ ກຳລັງເຮົາກະໄລ່ໃສ່ກະສອງຜົວເມຍຢູ່ ແຕ່ຜົວນະເຮັດນຳບໍ່ຮອດ 50 ເປີເຊັນ ອີ່ຫຼີພີ່ນ້ອງ ດຳນະ ເວົ້າງ່າຍໆກະຜົວຄາດໄຖໃຫ້ ເມຍກະເປັນຄົນດຳ ກະຊິປະມານຄົນເຄິ່ງ ບໍ່ຮອດສອງຄົນດອກ ສອງຄົນ ແຕ່ເຮັດຕົວຈິງນີ້ຊິປະມານຄົນໜຶ່ງກັບເຄິ່ງໜຶ່ງຫັ້ນແຫຼະພີ່ນ້ອງ. ຜົວເຮົາກະໄປວຽກປົກກະຕິເນາະ ກະໃກ້ຊິດຳແລ້ວພີ່ນ້ອງ ເພາະວ່າເຮົາຊິຊື້ນ້ຳມັນດູດດຳໃນຜາຍຫັ້ນ ແລ້ວກະໃຫ້ຕາກ້າຫັ້ນ ແລ້ວກະຊຸມນີ້ກະຄັນມີນ້ຳໜອງເຖິງ ກະຊິດູດດຳ ຄ່ອຍດຳໄປເລີຍພີ່ນ້ອງ ຕ່າງຕົວເອງກຳລັງບໍ່ຫຼາຍເນາະ. ອັນນີ້ແມ່ນວາງແຜນໄວ້ພີ່ນ້ອງ ວາງແຜນໄວ້. ອັນນີ້ກະປີ້ງຊີ້ນ ໂອ້ ແຫ້ງໝົດແລ້ວ ໄດ້ທຸກເມນູພີ່ນ້ອງ ຊຸດນີ້ ໂອ້ຍໆໆ ໄດ້ທຸກເມນູ ຈັກລາບ ຈັກປີ້ງ ຈັກສົ້ມ ຈັກຊີ້ນແຫ້ງ ໄດ້ທຸກເມນູໄປເລີຍ. ນີ້ກະດູກມັນນີ້ ບ່າວຈ້ອຍນີ້ມັກຍ່າງ ບ່າວຈ້ອຍມັກຍ່າງແບບນີ້ພີ່ນ້ອງ ກະດູກມັນແບບເອືອບແລ້ວຍ່າງນີ້ເລີຍ ຍ່າງກະດູກມັນແລ້ວກະໄປແຊະກິນ. ອັນນີ້ຂາເປັດ ອັນນີ້ຂາເປັດເຂົາເອົາມາໃຫ້ລາບໃຫ້ອີ່ແມ່ກິນ. ຈັກຊິເຮັດເມນູໃດ ເມນູອັນນັ້ນພີ່ນ້ອງ ບາງທີກະຊິເຮັດອັນແຕ່ຂາເປັດ ແລ້ວກະກິນນຳກັນ ຊີ້ນກະໄປລາບມື້ອື່ນ ປະມານນັ້ນແຫຼະພີ່ນ້ອງ. ຄົນຜູ້ດຽວເນາະ ທັນໄດ້ປ້ອນເຂົ້າລູກຊ້ຳ ທັນໄດ້ປ້ອນເຂົ້າລູກ ທັນໄດ້ເຮັດນຳລູກຊ້ຳ ເຮັດນຳແນວກິນກະຍັງບໍ່ແລ້ວພີ່ນ້ອງ. ກະຈັ່ງຊີ້ແຫຼະຊີວິດແຕ່ລະມື້ ເຮົາກະເລີຍວ່າບໍ່ໄດ້ຖ່າຍໃຫ້ເບິ່ງປານໃດພີ່ນ້ອງ ບໍ່ໄດ້ຄ່ອຍຊິມາອັນຖ່າຍອັນວິຖີຊີວິດຄອບຄົວຕົວເອງກະດົນເຕີບເນາະ ຂາດໄປບັກເຫິງເນາະພີ່ນ້ອງເນາະ. ແຕ່ເກົ່ານີ້ຖ່າຍໃຫ້ເຫັນຕຳຕິກຕຳໄຕ້ ຂາດຊ່ວງໜຶ່ງພີ່ນ້ອງ ຂາດຊ່ວງໃຫຍ່ເຕີບເນາະ ເພາະວ່າເຮົາໄປໂຮງຮຽນເນາະ ເຮົາບໍ່ມີເວລາ ກັບອີກຢ່າງກະຫວັງເກີນໄປພີ່ນ້ອງ ກໍເລີຍຜິດຫວັງເນາະ. ເຮົາບໍ່ຄວນຊິຄາດຫວັງກັບອີ່ຫຍັງຫຼາຍ ມີແຕ່ທຳໃຈສະບາຍໆ ບາດນີ້ພີ່ນ້ອງເອີຍ. ອົກຫັກ ອົກຫັກມາຫຼາຍເທື່ອແຫຼະ ຫຼາຍຢ່າງເລີຍ ກັບສິ່ງທີ່ເຮົາແບບທຸ່ມເທຫັ້ນນະ. ຫຼັກໆກໍເລື່ອງເມື່ອກີ້ນີ້ແຮ່ງເຕັກພີ່ນ້ອງເອີຍ ສອນໃຫ້ເຮົາຮູ້ເລີຍວ່າມັນຍັງບໍ່ຮ້ອຍເນາະ ກໍພັງໄປເລື້ອຍໆນີ້ແຫຼະພີ່ນ້ອງ. ຊິເປັນຈັ່ງໃດກະເນາະ ກໍຍັງມີຫວັງຢູ່ ກໍເອົາອີກຫວັງບາດນີ້ ເອົາອີກຫວັງລອງເບິ່ງລະຊິເປັນແນວໃດ. ຫວັງ ຍັງມີຄວາມຫວັງຢູ່ພີ່ນ້ອງ ແຕ່ກໍບໍ່ຮູ້ວ່າຊິສ່ຳໃດເນາະ ກໍພັງໄປເລື້ອຍໆ. ກະເບິດກຳລັງໃຈລົງຫຼາຍເຕີບ ທໍ້ຖອຍໄປຫຼາຍເຕີບໄດ໋ພີ່ນ້ອງ ຈົນຄິດທໍ້ວ່າຊິໄປໂຮງຮຽນຢູ່ບໍ່ ໄປກະ ໄປເຮັດ ໄປກະຊິວຽກກະຊິບໍ່ ຊິເບິດກຳລັງໃຈລົງຫັ້ນແຫຼະພີ່ນ້ອງ. ເຮັດວຽກກະຊິເຮັດຢູ່ ແຕ່ກະຢ້ານບໍ່ເຕັມທີ່ຄືເກົ່າເນາະ ເພາະວ່າມັນມີຫຼາຍຢ່າງທີ່ເຮັດໃຫ້ເຮົາເສຍກຳລັງໃຈເນາະ. ສິ່ງຫຼັກໆເລີຍ ສິ່ງທີ່ເຮົາຄາດຫວັງແລ້ວມັນບໍ່ໄດ້ ແລ້ວເຮົາກະຊິລົດຄວາມຕັ້ງໃຈລົງ ແລ້ວກະລົດອີ່ຫຍັງລົງເນາະ. ແຕ່ກະເຮັດຄືເກົ່າຫັ້ນແຫຼະພີ່ນ້ອງ ຫາກກະຄືເວົ້າແຫຼະ ປາກນະເວົ້າໄດ້ ແຕ່ຕົວຈິງນະເຮັດບໍ່ໄດ້ພີ່ນ້ອງ. ບໍ່ໄດ້ແບບໃດ ເຮົາພັດເປັນຄົນຢາກເຮັດເນາະ ເວົ້າວ່າຊິບໍ່ເຮັດ ບໍ່ເຮັດ ບັດພໍເອົາຈິງໆນະ ບັດໄປສອນອີ່ຫຼີກະອີ່ຕົນເດັກນ້ອຍກະອົດບໍ່ໄດ້ພີ່ນ້ອງ ຍ້ອນວ່າແນວນີ້ແຫຼະເນາະ ຈິດໃຈມັນເປັນແບບຊີ້ແຫຼະພີ່ນ້ອງ. ເຖິງທີ່ຕົວເອງບໍ່ມີກະ ຕົວເອງນີ້ມີແຕ່ເສຍ ກະຢ່າມັນພີ່ນ້ອງ ເຮັດເພື່ອຄົນອື່ນຫຼາຍກວ່າວ່າຊີ້ຊະ. ຄືໄປໂຮງຮຽນນີ້ ໄປສອນນີ້ຄຸ້ມບໍ່? ບໍ່ຄຸ້ມ ແຕ່ກະສອນເພື່ອຫຍັງ? ເພື່ອອະນາຄົດຂອງເດັກນ້ອຍຫຼາຍໆຄົນເນາະ. ເຮົາທຸ່ມເທໃສ່ເດັກນ້ອຍ ບໍ່ແມ່ນຜູ້ໜຶ່ງຜູ້ດຽວພີ່ນ້ອງ ເດັກນ້ອຍຫຼາຍໆຊີວິດເນາະ. ເຮົາກໍເລີຍວ່າ ຄິດວ່າ ເອີ ທຸ່ມເທໃສ່ ແນວໃດຊິເຮັດໄດ້ກໍເຮັດ ແນວໃດຊິຊ່ອຍໄດ້ກໍຊ່ອຍພີ່ນ້ອງ. ບ່າວຈ້ອຍກໍຫາເຮັດຮົ້ວງົວ ແນວນີ້ແຫຼະ ແຕ່ລະມື້ແຕ່ລະເວັນພີ່ນ້ອງ. ໂອ້ ເດັກນ້ອຍກໍຫຼິ້ນກັນ ຖຽງກັນແຊວໆຢູ່ຫະ. ຍັງປີ້ງຢູ່. ເມື່ອຍບໍ່? ມາປົວະແດ່ບາດໜຶ່ງ ມາປົວະແດ່ບາດໜຶ່ງ ຄັນເມື່ອຍນະ. ນີ້ແຫຼະພີ່ນ້ອງ ຜົວກະແລ້ວວຽກຕົວເອງ ແລ້ວກະໄປ ນອກຈາກໄປວຽກຫາເງິນມາເຮືອນ ກະເຮັດວຽກເຮືອນມາລັອກຄອກແຄກ ຈັ່ງຊັ້ນຈັ່ງຊີ້ ບໍ່ຄ່ອຍຊິໄດ້ຢູ່ດອກ. ບໍ່ຄ່ອຍໄດ້ຫາຢູ່ຫາກິນ ມີແຕ່ເຮັດວຽກມາລັອກຄອກແຄກ. ຊິເອົາໄປໃຫ້ມັນບໍ່? ຂ້ອຍຄືຢາກເອົາໄປຊະ ມັນອຸ່ນ ມັນກໍບໍ່ເປັນກິນດອກ ໃນຊອງຕິບນ້ອຍນະ. ເຂົ້ານາຫວ່ານ ຢາກລົງໄປເບິ່ງຕາກ້າມື້ອື່ນເດີພີ່ນ້ອງ ຊິລົງໄປຖ່າຍຕອນເຊົ້າໃຫ້ເບິ່ງ. ຂອບບຸນຂອບຄຸນທຸກໆກຳລັງໃຈເດີພີ່ນ້ອງເດີ. ລາງຄົນ ບາງ FC ບາງທ່ານເພິ່ນກໍວ່າ ໂອ້ຍ ດີໃຈຊິເຮົາກັບມາຖ່າຍຢູທູບບໍ່ພີ່ນ້ອງ ຍັງຄິດຮອດຄິດເຖິງເຮົາຢູ່ບໍ່? ເຮົາຫ່າງຫາຍໄປເປັນແນວໃດ? ແຊວໆຢູ່ພີ່ນ້ອງເອີຍ ຫຼິ້ນແຊວໆຢູ່ພຸ້ນ. ຄົບທີມ. ແຕ່ລະມື້ແຕ່ລະເວັນນີ້ກໍໄດ້ຊີ້ແຫຼະ. ຊ່ວງພັກໂຮງຮຽນເນາະ ເຮົາກໍບໍ່ມີຫຍັງ ເຮົາກໍຕ້ອງກັບມາຖ່າຍຄລິບຄືເກົ່າພີ່ນ້ອງ. ຮົ້ວສວນໃບຫົວສີໄຄ ຕາຈ້ອຍໄປຕັດອອກພີ່ນ້ອງ ມັນເປື່ອຍ ມັນຮົກ. ຜັກບົ້ງ ຜັກ ຊອງໄດ້ຄືວ່າ ຕິບໜຶ່ງນະ ຕິບເຮົາເມືອໃສ່ບາດເຊົ້ານີ້ເດ້. ຍົງດູເຄືອໝາກຖົ່ວ ຊິໃຫ້ບ່າວຈ້ອຍຊື້ໃນໝາກຖົ່ວມາເໜັບຕາມຄັນນາຫາໃຫຍ່ນະພີ່ນ້ອງ. ຫາກໄດ້ຖົງໜຶ່ງແພງບໍ່ເຮີ້ຍ? ຖົງໜຶ່ງໄດ້ນ້ອຍໆໜຶ່ງຍັງ 15,000 ແຫຼະພີ່ນ້ອງ ໄດ້ບໍ່ເທົ່າໃດເມັດໜຶ່ງ. ຈັກຊິຈັກຖົງແຫຼະ ຊິໃຫ້ ມື້ອື່ນເລີ່ມຊື້ມາເໜັບແລ້ວເດີ ມື້ອື່ນນີ້ເຮີ້ຍ. ຮະ? ແດດກໍຊິເປັນຫຍັງ? ແດດແລ້ວແຮ່ງກະເໜັບ ແດດເໜັບລົງມັນແຕກ ແລ້ວກໍບາດແລ້ວຝົນກໍຕົກມາໃສ່ ມັນຊິເປັນຫຍັງ? ຖ້າຝົນຕົກຍາມໃດຊິໄດ້ກິນ ມາເໜັບຖ້າຝົນໂລດ ໃນດິນໃນຄັນນາມັນຍັງຊຸ່ມຢູ່. ເໜັບເອົາຈັກສອງຄັນນານີ້ກໍ ປາດໂທ້ ຂ້ອຍບອກວ່າຂາຍໄດ້ເລີຍ ອີ່ຫຼີຫັ້ນແຫຼະ. ໃນໝາກຖົ່ວນະ ເອົາມາໂລດ ມາເໜັບໃຫ້ຂ້ອຍໂລດ ຂ້ອຍຊິໄປເລາະຂາຍດອກ ມັນບໍ່ທັນໄດ້ເກີດເດ້ນີ້. ບໍ່ ຄັນມັນມີກໍເລາະຂາຍກໍໄດ້ດີຫັ້ນແຫຼະ ເພາະວ່າຄັນນາມັນເປັນຄັນນາປີແລກນີ້ເຮີ້ຍ ເອົາມາເໜັບ ໝາກແຕງກໍເອົາມາໂລດ ໝາກຖົ່ວກໍເອົາມາ ໝາກແຕງກໍເອົາມາເໜັບໂລດ ໝາກແຕງຄ້າງນະ. ເອົາໝາກແຕງຄູ່ໜຶ່ງ ໝາກຖົ່ວຄູ່ໜຶ່ງນີ້ ເອົາປານໃດ? ເປັນຄວາມຄິດທີ່ດີບໍ່ພີ່ນ້ອງ? ບໍ່ໄດ້ຖ່າຍບັນຍາກາດໃຫ້ເບິ່ງແຕ່ດົນໆແລ້ວເນາະ. ເຮືອນຄົວກໍຄືເກົ່າພີ່ນ້ອງ ເໝືອນເດີມ ເໝືອນເດີມ. ໝໍ້ແຫກແຕກກະໂປະ ຣີວິວໃຫ້ເບິ່ງ. ເວລາຝົນຕົກກໍຮົ່ວ ນີ້ເດ້ ທຸກຢ່າງກໍວາງກັບພື້ນກໍບໍ່ເປັນຫຍັງພີ່ນ້ອງ ມັນວິດພື້ນດິນຄືຢູ່ລຸ່ມແລ້ວເນາະ. ຈັ່ງໃດກໍຝາກເບິ່ງຝາກຊົມ ຝາກເປັນກຳລັງໃຈເດີພີ່ນ້ອງເດີ. ເບິ່ງຄລິບແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາ ເພື່ອເພີ່ມລາຍໄດ້ໃຫ້ຄອບຄົວເຮົາແດ່ເດີ. ກັບມາອີກຄັ້ງພີ່ນ້ອງ ຫ້າວຫັນທຳຄລິບເພື່ອໃຫ້ມັນຕັດຍອດໄດ້ເຖິງຍອດ ຍອດເຖິງເນາະ. ເດືອນນີ້ພາດໄປແລ້ວພີ່ນ້ອງ ເດືອນໜ້າຂໍຢ່າພາດເດີ. ພໍໄດ້ອັນດຳນາແລ້ວກັບ ໄດ້ກ່ອນດຳນາ ຫຼື ຊ່ວງດຳນາ ຫຼື ດຳນາແລ້ວກໍຢ່າພີ່ນ້ອງ ຂໍພຽງແຕ່ໃຫ້ມັນຕັດຍອດໄດ້ເນາະ. ພໍໄດ້ແບ່ງເບົາ ອັນ ພໍໄດ້ຊ່ອຍເງິນເດືອນບ່າວຈ້ອຍແດ່ ພໍໄດ້ຊື້ເຄື່ອງນຸ່ງພີ່ນ້ອງ. ເພາະວ່າເຄື່ອງນຸ່ງບໍ່ໄດ້ຊື້ແຕ່ເຫິງຈົນລືມ ນຸ່ງແຕ່ເຄື່ອງເກົ່າ. ພໍໄດ້ຊື້ສິ່ງຂອງທີ່ຈຳເປັນ.